ອັນຕະລາຍລົດຂາພໍ່ແມ່ພີ່ນ້ອງບ້ານເຮົາ ນີ້ ເຫຼວແຕ່ແລງວານນີ້ ບໍ່ໄດ້ໄຖນານີ້ຍັງໜ້ອຍດຽວນີ້ນະ ເຮັດລົດມາຈົມນີ້ຊ້ຳ ຈົມແທ້ຈົມວ່າ ໜ້າທົ່ງນີ້ແຫຼະແມ່ນບໍ່ສະດວກຈັກໜ້ອຍ ພໍ່ແມ່ພີ່ນ້ອງບ້ານເຮົາ. ອັນນີ້ຝາກເຖິງຜູ້ຫຼັກຜູ້ໃຫຍ່ຢູ່ຫ້ອງການຊົນລະປະທານເມືອງແຂວງສະໃດກໍດີ ຖືວ່າອັນນີ້ເປັນນາຕິວ ນາຍ່າປິ່ນ ນາອີ່ແມ່ປິ່ນທິບເນາະ. ອະດີດເພິ່ນກໍເປັນພະນັກງານແຕ່ກີ້ບຳນານຢູ່ທີ່ບ້ານນາຕໍນ້ອຍ ກໍວ່າໄປ ແລ້ວປະໃຫ້ຂ້າພະເຈົ້າຜູ້ເປັນລູກເປັນເຕົ້າເຮັດນາກໍໄດ້ຫຍຸ້ງໄດ້ຍາກ ແຕ່ລະຝ່າຍແຕ່ລະປີເປັນແບບນີ້ ພໍ່ແມ່ພີ່ນ້ອງບ້ານເຮົາ ນ້ຳນີ້ເບື່ອມຕະຫຼອດ. ອັນນີ້ຢາກໃຫ້ທາງພະນັກງານກ່ຽວຂ້ອງເພິ່ນມາເວົ້າມາວ່ານຳພາກສ່ວນທີ່ວ່າເອົາຮ່ອງເໝືອງຊົນລະປະທານຝາຍຫ້ວຍດົກນີ້ນະ ລົງໄປເຮັດທຸລະກິດຂອງສ່ວນຕົວຄອບຄົວຫັ້ນນະ. ຢາກໃຫ້ເພິ່ນລະມັດລະວັງແດ່ ແຕ່ລະຝ່າຍແຕ່ລະປີນີ້ບໍ່ໄດ້ປົດນ້ຳປົດທ່າ ເຮັດໃຫ້ນ້ຳມັນເບື່ອມເປັນແນວນີ້ຕະຫຼອດທຸກໆປີ. ເຮັດນາຍາກຫຼາຍຄອບຄົວຫຼາຍຄົນທີ່ວ່າບໍ່ເຫັນດີເນາະ. ແຕ່ລະປີຄັນວ່າແລ້ວກ່ຽວເຂົ້າກ່ຽວນ້ຳແລ້ວຢາກໃຫ້ປົດນ້ຳເໝືອງຫັ້ນ ຖ້າວ່າບໍ່ປົດ ແລ້ວເຮົາມາແກ້ໄຂບ່ອນນາຜູ້ໃດນັ້ນ ນ້ຳຊຸ່ມນ້ຳທີ່ວ່າຢູ່ກອງຮ່ອງເໝືອງນີ້ເນາະ ຫັ້ນຢາກໃຫ້ມາແກ້ໄຂໃຫ້ແດ່. ຄວນຝັງທໍ່ບໍ່ ຄວນເທບໍ່ ຈັ່ງຊັ້ນຈັ່ງຊີ້ນະ ຄວນພິຈາລະນານຳກັນເດີ. ອັນນີ້ບໍ່ ອີຕາຍຄັກເດ້ ຖິ້ມທົ່ງຖິ້ມນາຍ້ອນໃດ ຍ້ອນພາກສ່ວນທີ່ວ່າຢູ່ທາງໃຕ້ພຸ້ນ ເຂົາເຈົ້າມີທຸລະກິດຄອບຄົວ. ອັນນີ້ຝາກຝັງນຳເດີ ຄິດນຳກັນເດີ ອັນນີ້ເດີ.